ລ່າສຸດທາງສະໂມສອນຫົງແດງລິເວີພູນຍັກໃຫຍ່ແຫ່ງສຶກພຣີເມຍລີກ ກໍໄດ້ອອກມາປະກາດວ່າພວກເຂົາໄດ້ເຊັນສັນຍາສະບັບໃໝ່ກັບໂດມິນິກ ໂຊບອດລາຍ ກອງກາງຕົວເກັ່ງຂອງທີມຊາວຮັງກາຣີເປັນທີ່ຮຽບຮ້ອຍແລ້ວ. ແຕ່ພວກເຂົາບໍ່ໄດ້ເປີດເຜີຍວ່າພວກເຂົາເຊັນສັນຍາເຖິງປີໃດ. ແຕ່ກ່ອນໜ້ານີ້ນັກຂ່າວຄົນດັງຢ່າງ ຟາບຣິຊິໂອ ໂຣມາໂນ ນັກຂ່າວສາຍຄອນເຟີມ ກໍໄດ້ອອກມາເປີດເຜີຍວ່າ ໂດມິນິກ ໂຊບອດລາຍ ໄດ້ເຊັນສັນຍາສະບັບໃໝ່ກັບລິເວີພູນຢ່າງເປັນທາງການແລ້ວ ໂດຍສັນຍາມີຜົນເຖິງເດືອນມິຖຸນາຍົນເຖິງປີ 2031. ຕອນນີ້ເຂົາກາຍເປັນໜຶ່ງໃນນັກເຕະທີ່ໄດ້ຮັບຄ່າເໜື່ອຍສູງສຸດຂອງສະໂມສອນ ແລະ ໄດ້ຮັບການຍົກຍ້ອງວ່າເປັນກຳລັງສຳຄັນຂອງທີມທັງໃນປັດຈຸບັນ ແລະ ອະນາຄົດ, ໂດຍສະໂມສອນຈະອອກຖະແຫຼງການຢ່າງເປັນທາງການຕາມມາໃນເລັວໆນີ້. ນີ້ເປັນທາງ ຟາບຣິຊິໂອ ໂຣມາໂນ ນັກຂ່າວສາຍຄອນເຟີມ ນັກຂ່າວວະລີເດັດ Here we go ນັ້ນເອງ. ແຕ່ຫຼັງຈາກນັ້ນທາງສະໂມສອນຫົງແດງລິເວີພູນກໍໄດ້ອອກມາປະກາດແລ້ວວ່າ ພວກເຂົາໄດ້ເຊັນສັນຍາສະບັບໃໝ່ກັບໂດມິນິກ ໂຊບອດລາຍ ກອງກາງຕົວເກັ່ງຂອງທີມນັ້ນເອງ. ໂອ້ໂຫ ຢູ່ກັນແບບຍາວໆເລີຍ ໂດມິນິກ ໂຊບອດລາຍ ກຳລັງຫຼັກຂອງຫົງແດງລິເວີພູນໃນແດນກາງ.